ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າເນາະ ທາງຊ່ອງຢູທູບຄອມມີລູກຊາວນາ. ຄລິບນີ້ກໍຊິມາ ຖ່າຍຄລິບເຮືອນເຈົ້າຂອງເນາະທຸກຄົນ ຫຼັງຈາກທີ່ຫ່າງຫາຍໄປດົນ ຫ່າງຫາຍໄປນານ ມາມື້ນີ້ສຽງກໍປ່ຽນອີກແລ້ວທຸກຄົນ ສຽງປ່ຽນອີກແລ້ວມື້ນີ້ ບໍ່ສະບາຍເນາະ ເປັນຫວັດ ລູກກໍເປັນຫວັດເບິດສອງຄົນ ແຕ່ວ່າຜູ້ໃຫຍ່ນັ້ນໄຄແດ່ແລ້ວ ຜູ້ນ້ອຍຕິ ຜູ້ນ້ອຍຍັງກິນຢາຢູ່ ຍັງໄປຫາໝໍຢູ່ເນາະ ສີ່ຮອບແລ້ວໄປຫາໝໍ ຫາກະໄຄແດ່ ຫາກະເຫັນກິນເຂົ້າແດ່ ແລ້ວກະກິນຢາຕິດຕາມອາການໄປເລື້ອຍໆເນາະ ຍື່ງທ້ອງ ບໍ່ຮາກບໍ່ຖ່າຍ ເປັນອຶ້ງຕຶ້ງ ລູກບໍ່ກິນເຂົ້າສອງມື້ເນາະ ສອງມື້ເຕັມໆເລີຍ ບໍ່ໄດ້ກິນເຂົ້າ. ຄລິບນີ້ກະອັບເດດເຮືອນເນາະ ເດ້ ເຮືອນທີ່ພໍ່ຄອມເພິ່ນລົງມືເນາະ ເຮັດຫ້ອງນອນໃຫ້ເຖົ້າແມ່ເນາະ ກໍ່ອອກທາງຫົວ ກໍ່ອອກຈາກເຮືອນຫຼັງເກົ່າ ຕໍ່ເຕີມ ກໍ່ອອກມາສາມຫ້ອງ ທາງກວ້າງສາມຫ້ອງ ໂອ້ ແມ່ນແດ່ເນາະ ທາງຍາວຫັ້ນສາມຫ້ອງ ທາງກວ້າງຫ້ອງໜຶ່ງ. ນີ້ເຮືອນຫຼັງເກົ່າ ຕໍ່ໃສ່ກັບເຮືອນຫຼັງເກົ່າເລີຍເນາະ ສ່ວນມຸມໂຕນີ້ເນາະ ທາງແຖວກະພຸຍນີ້ ຊິເຮັດເປັນຫ້ອງນ້ຳເນາະ ຫ້ອງນ້ຳຕິດກັບຫ້ອງນອນເລີຍໃຫ້ເຖົ້າແມ່. ຕອນນີ້ຫາກະເທພື້ນ ເທພື້ນຫ້ອງນອນແລ້ວ ນີ້ຜູ້ມານອນກ່ອນກະລູກຊາຍເນາະ ເອົາກ້ານກ້ວຍມາເຮັດຂອງຫຼິ້ນໃຫ້ເພິ່ນ ຫາກະນອນຫຼັບ ບໍ່ສະບາຍ ຢາກເຂົ້າສີ່ຫ້າມື້ແລ້ວເດ້ນີ້ ກວ່າແລ້ວເນາະ ເປັນອາທິດແລ້ວ ເພາະວ່າທ່ຽວໄປຫາໝໍກໍສີ່ມື້ ສີ່ເທື່ອ. ຫາກະເທພື້ນຫ້ອງນອນແລ້ວ ເປັນຈັ່ງໃດທຸກຄົນ ມາເບິ່ງ ບ່ອນນອນເຖົ້າແມ່ກໍຊິວາງນີ້ແຫຼະເນາະ ເຊິ່ງຫ້ອງປ່ອງຢ້ຽມໂຕນີ້ແຫຼະ ເພື່ອເພິ່ນຊິໄດ້ລຸກມາເຂົ້າຫ້ອງນ້ຳຫ້ອງໃນສະດວກແດ່ນີ້ ອອກໄປນີ້ກໍເປັນຫ້ອງນ້ຳເນາະ ເຂົ້າມານີ້ກໍເປັນຫ້ອງນອນ ສ່ວນວ່າຫ້ອງນີ້ແມ່ຄອມຈະບໍ່ໄດ້ຂັ້ນເນາະ ປະໂລ່ງເລີຍ ເພື່ອລູກຫຼານຍາດຕິພີ່ນ້ອງມາທາງໄກທາງໄກ ຢາກມາຢ້ຽມຢາມເຖົ້າແມ່ ມານອນນຳເຖົ້າແມ່ກໍຫຼວງໃສ່ກັນເລີຍເນາະ ໂລ່ງກັນ ນອນຢາຍໄປເລີຍ ໂລ່ງເລີຍນະ. ສ່ວນອີກດ້ານນີ້ ດ້ານນີ້ວ່າຊິເທພື້ນມື້ນີ້ເນາະ ຊິລຸຍງານຕອນກາງຄືນ ກາງເວັນບໍ່ອັນນັ້ນ ກຽມນຳບໍ່ທັນ. ພຸ້ນນະ ພໍ່ກັບລູກເພິ່ນກະ ເພິ່ນຊິໂທໄປໃສເນາະ. ທາງນີ້ກະຊິເທພື້ນມື້ແລງນີ້ ໝູ່ໄປຫຼິ້ນບຸນເຮົາເທພື້ນເຮືອນເນາະ ບຸນບ້ານໂພນ ເດືອນ 3 ເພັງ ມື້ນີ້ກະ 14 ຄ່ຳ ມື້ອື່ນກະເພັງເນາະ. ໝູ່ໄປບຸນເຮົາເຮັດເຮືອນຊະ ກະຊິຕໍ່ກັບເຮືອນຫຼັງໃຫຍ່ແບບນີ້ເລີຍເນາະ ຕໍ່ເຕີມນະ ເວົ້າງ່າຍໆ ກະຄືເຮັດຕໍ່ເຕີມ. ເບິ່ງໄກໆ ກວ້າງໆ ເນາະ. ໄກໆ ກວ້າງໆ ເບິ່ງດູ. ໂອ້ ຍັງບໍ່ສຸດໜ້າກ້ອງຢູ່ເນາະ ສົມຄວນຢູ່ເດ້ນີ້ ຫຼັງໃຫຍ່ຢູ່ເດ້ນີ້ພີ່ນ້ອງ ເສຍແຕ່ວ່າອັນນັ້ນ ຍັງເປັນເຮືອນບູຮານເນາະ ຮືອນບູຮານປະສົມປະສານກັບເຮືອນອັນຍຸກໃໝ່ວ່າຊັ້ນ. ຍຸກໃໝ່ແລ້ວ ໂຕນີ້ກໍ່ປູນນີ້ເນາະ ຍຸກໃໝ່ ໂຕນີ້ບູຮານ. ແຕ່ວ່າແມ່ຄອມກະຊິອະນຸລັກໄວ້ນີ້ແຫຼະເນາະທຸກຄົນ ເປັນເຮືອນນ້ຳພັກນ້ຳແຮງພໍ່ກັບແມ່ເພິ່ນ ພໍ່ແມ່ອ້າຍເອື້ອຍນ້ອງຫັ້ນແຫຼະ ເພິ່ນສ້າງມາ ແຕ່ພຸ້ນແຫຼະ ຊັບເດີມເນາະ ຢູ່ນຳແມ່. ໃກ້ແລ້ວເນາະທຸກຄົນ 70% ແລ້ວ ເຫຼືອແຕ່ເທພື້ນອັນສາມຫ້ອງທາງນອກ ແລ້ວກະໃສ່ບານປະຕູ ກະຖືວ່າເຖົ້າແມ່ກະລົງມາຢູ່ໄດ້ເນາະບາດນີ້ ເຖົ້າແມ່ກະລົງມາຢູ່ໄດ້ ມັນກະຊິສະດວກສະບາຍສຳລັບເພິ່ນແດ່ ເພາະວ່າຢູ່ເທິງເຮືອນເນາະ ດ້ວຍຄວາມທີ່ເຮືອນເຮົາມັນເປັນຊົງບູຮານເນາະ ສະໄໝແຕ່ກີ້ ກໍຕ້ອງທ່ຽວຂຶ້ນທ່ຽວລົງ ຫ້ອງນ້ຳຫ້ອງໃນກໍບໍ່ມີຕິດກັບ ບໍ່ມີຫ້ອງນ້ຳຫ້ອງໃນກັບ ເວລາເຮັດທຸລະສ່ວນຕົວເນາະ ເຖົ້າແມ່ລາວກໍອາຍຸຫຼາຍແລ້ວ ບາງມື້ກໍເຈັບແຂ້ງເຈັບຂາກໍລົງເຮືອນບໍ່ໄດ້ເນາະ ໄປບໍ່ໄດ້ ບືນຂຶ້ນບືນລົງລຳບາກ ຢ້ານເພິ່ນຕົກເຮືອນ ຢ້ານຕົກເຮືອນ ຢ້ານມືຫຼຸດຄັນໄດຄັນດ່າງ ຕົກປູລົງແລ້ວຜູ້ເຖົ້າເນາະພີ່ນ້ອງ ກໍເລີຍຕັດສິນໃຈຮີບໂຮມເກັບເລັກຜະສົມນ້ອຍ ມີຫຍັງກະເຄາະຂອດມາໃສ່ ເຮັດຫ້ອງນອນໃຫ້ເຖົ້າແມ່ເນາະ. ເບິ່ງອີກມຸມທາງນີ້ ຈາກຊົງເດີມໆແຕ່ເກົ່າ ພີ່ນ້ອງຜູ້ທີ່ຕິດຕາມແມ່ຄອມກໍຈະເຫັນເນາະວ່າເປັນແບບໃດ ມາບາດນີ້ເປັນຊົງໃໝ່ເດ້ທຸກຄົນ ເປັນຊົງໃໝ່ແລ້ວບາດນີ້ເຮືອນຂອງ ຫາກອັນ ຄັນແມ່ນເຮົາກໍ່ພື້ນໃນຕາລ່າງກໍໄດ້ຢູ່ ແຕ່ວ່າແບບວ່າບໍ່ເກາະອອກໄປຫັ້ນນະ ແບບວ່າຂັ້ນຫ້ອງເລີຍໃນຕາລ່າງນີ້ ແຕ່ວ່າອັນ ມັນຮັກສາຍາກພີ່ນ້ອງເອີຍ ຮັກສາຍາກຢູ່ບ່ອນວ່າຢ້ານປວກຂຶ້ນໃນຊອກໃນຫຼືບຂອງປູນນະ ຂຶ້ນໃນຊອກໃນຫຼືບຂອງປູນ ແລ້ວມັນຊິຂຶ້ນໄປກິນເສົາກິນເຮືອນເນາະ ເພາະວ່າເຄື່ອງມັນເປັນເຄື່ອງໄມ້ເດ້ ກໍເລີຍບໍ່ເຮັດຕິດກັບເນາະ ກໍເລີຍເກາະອອກໄປຊະ. ອັນນີ້ດ້ານໜ້າທາງເນາະ ແມ່ຄອມເກາະອອກໄປທາງຫຼັງ ທາງທົ່ງນາ ທາງນີ້ເປັນໜ້າທາງ. ອັນນີ້ເປັນເຮືອນຄົວເນາະ ເຮືອນຄົວ ເຮືອນໄຟ ຢູ່ໝ່ອງເກົ່າເນາະ ອາດຊິບໍ່ໄດ້ຍ້າຍໄປໃສ ຢູ່ໝ່ອງເກົ່າໝ່ອງເດີມ. ອັນນີ້ເປັນເຮືອນກົກເຮືອນເຄົ້າເນາະ ເຮືອນມູນ ກົກເຄົ້າ ເຮືອນແຕ່ພໍ່ແຕ່ແມ່ເພິ່ນສ້າງໄວ້ໃຫ້ເນາະ. ຍ່າງລອບໆບ້ານໃຫ້ເບິ່ງເລີຍເນາະທຸກຄົນ. ເປີດຊ່ອງຢູທູບມານີ້ກະ 5-6 ປີແລ້ວໄດ໋ທຸກຄົນ 5-6 ປີກະຄວາມສາມາດກະສ່ຳນີ້ແຫຼະທຸກຄົນ. ໄດ້ຫ້ອງນອນໃຫ້ແມ່ເນາະ ໄດ້ຫ້ອງນອນໃຫ້ແມ່ແຫຼະ 5-6 ປີທີ່ເປີດຊ່ອງມາ. ທຸກຢ່າງກໍຄືເກົ່າຫັ້ນແຫຼະທຸກຄົນ. ນີ້ ພວກມາທາງນີ້ກໍເບິ່ງບໍ່ສຸດຄືເກົ່າເນາະ ເດ້ນີ້ ພວກຕໍ່ມານີ້ເລີຍ. ສຳລັບແຮງງານເຮັດຫ້ອງນີ້ເນາະ ມີແຕ່ພໍ່ຄອມເຮັດຜູ້ດຽວພີ່ນ້ອງ. ງົບປະມານຈ້າງບໍ່ໄດ້ ໄດ້ແຕ່ງົບຊື້ອຸປະກອນເນາະ ກໍເລີຍເພິ່ນລົງມືເຮັດເອງ ພໍ່ຄອມລົງມືເຮັດເອງທຸກຢ່າງ. ກໍກວ່າຊິໄດ້ສ່ຳນີ້ກໍຖືວ່າສົມຄວນຢູ່ພີ່ນ້ອງ ສົມຄວນຢູ່ບ່ອນວ່າຄວາມອົດທົນ ຄວາມພະຍາຍາມເນາະ ເຮັດຜູ້ດຽວຫັ້ນນະ. ຄວາມອົດທົນ ຄວາມພະຍາຍາມ ເຮັດຜູ້ດຽວ. ບໍ່ແມ່ນຍ້ອງເນາະ ບໍ່ແມ່ນຍ້ອງຄົນໂຕເອງ ກໍສົມຄວນຢູ່ນີ້. ເຮັດຜູ້ດຽວ ເຮັດຜູ້ດຽວ ເຮັດຜູ້ດຽວເບິດທຸກຢ່າງ. ເອີ ມຸມທາງຫຼັງ ອອກມາທາງນີ້ກໍຊິເປັນສວນເນາະ ສວນເປັນໜອງ ນີ້ລະ ພໍໄດ້ປ່ອຍປູປ່ອຍປາ ປູກກ້ວຍ ປູກຫຍັງ ພໍໄດ້ຢູ່ໄດ້ກິນຢູ່ ແຕ່ກໍບໍ່ຫຼາຍເນາະ. ລົງໄປນີ້ທົ່ງນາ. ພົບພໍ້ກັນຄລິບໜ້າພີ່ນ້ອງ ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ທາງແມ່ຄອມແດ່ເດີພີ່ນ້ອງ. ສຳລັບຄລິບນີ້ ລາພີ່ລານ້ອງໄວ້ສ່ຳນີ້ເນາະ. ສະບາຍດີ.